ບໍ່ໄດ້ໄປຫາສອນບໍ່ບັດນີ້? ໄປຮຽນ. ໄປຮຽນ. ໂດຍ ມື້ໃດໄປສອນບັດນີ້ລະ? ພັກກໍໄດ້ໄປສອນ. ໜາວນີ້ຊິໄປໄດ້ບໍ່? ພໍດີວ່າອ້າຍເຂົ້າມາກໍໃນນາມຈຸດປະສົງຂອງທາງຜູ້ໃຫຍ່ ເພາະຖ່າຍຄລິບລົງໄປມື້ນັ້ນແຫຼະ ທາງເພິ່ນຢູ່ຝັ່ງໄທ ແລ້ວເພິ່ນຝາກໃຫ້ອ້າຍມາຖາມ. ໂດຍ ອັນນ່າ ທາງນ້ອງຫຼ້ານີ້ໄປໂຮງຮຽນນີ້ຍ່າງໄປຊັ້ນບໍ່? ໂດຍ ຍ່າງໄປ. ໂອ້ ສວນກໍແມ່ນບໍ່ເລີຍເນາະ ກວ້າງແທ້ນີ້ ສຸດຮອດແສງຕາອັນນີ້. ໂພດດີເນາະ ອັນນີ້ເນາະ. ພາກັນເຮັດຫຍັງເດ້ບາດນີ້ເນາະ? ສົງໄສພາກັນຄຸມຮົ້ວ ຮົ້ວລາວລົ້ມພີ່ນ້ອງເອີຍເນາະ. ຄັນຊິວ່າສອງຕາຍາຍກໍບໍ່ແມ່ນເນາະ ອັນນີ້ເປັນຜູ້ຍິງເບິດເລີຍ. ເອົາ ກຳລັງຈະພຸ້ນແຫຼະພີ່ນ້ອງເນາະ ຕົງໜ້າໄປເລື້ອຍໆ. ພໍດີວ່າບັງເອີນພົບເຈີທາງພີ່ນ້ອງນີ້ແຫຼະພີ່ນ້ອງເນາະ. ຊ່ວງນີ້ກະປູກມັນ ຖອນມັນ ຂາຍນຳແດ່ເນາະ ຫາຢູ່ຫາກິນໃນຄອບໃນຄົວ. ເອົາເນາະ ແວະຢ້ຽມຢາມຖາມຂ່າວເບິ່ງນຳກັນກ່ອນພີ່ນ້ອງເນາະ. ບັນຍາກາດກະ ໂອ້ຍ ສະຫງັດແຮງພີ່ນ້ອງເອີຍ. ຜູ້ເບິ່ງລົມ ນັດຄ່ຳ ອັນນັ້ນເດ້ນີ້ ລົມແຮງນີ້ເຫລອ. ເຢັນແທ້ນີ້ເນາະ. ເອົາ ຍ່າງມາເບິ່ງກ່ອນຈັກໜ້ອຍກ່ອນ. ຄັກເດ້ນີ້ພີ່ນ້ອງເອີຍເນາະ. ໂອ້ຍ ພາກັນເຮັດຫຍັງແມ່? ສະບາຍດີເດີ. ສະແງດແຮງເນາະ. ໂອ້ຍ ອາບນ້ຳໄດ້ຢູ່ບໍ່ລະ? ບໍ່ອາບເລີຍບໍ່? ມື້ອາບ ມື້ບໍ່ອາບ. ບໍ່ຕິແລ້ວ ໜາວແຮງເນາະ. ຮຽນພາກັນແປງຮົ້ວນີ້ບໍ່? ໂອ້ຍ ຈັກປີແລ້ວນີ້ ຮົ້ວມັນຄືລົງຄັກແທ້ນີ້? ຫາກະປີນີ້ ລົມແຕ່ໄຊດົນແລ້ວ. ລົງຄັກລົງແນ່ດີຫຼໍເນາະ. ແມ່ນບໍ່ເລີຍບໍ່ ລົມໄປຮອດພຸ້ນບໍ່? ໄປຮອດຕາໜ້າພຸ້ນເນາະ. ຮົ້ວເຈົ້າເອງບໍ່ນີ້ນະ? ຮົ້ວເຈົ້າເອງບໍ່? ຮົ້ວເຈົ້າເອງບໍ່? ຮົ້ວເຮົາເອງ. ອໍ ນຶກວ່າຮັບຈ້າງຮັບຫຍັງ. ມັນນີ້ ຢ້ານແຕ່ງົວເຂົາ. ມັນເຈົ້າບໍ່ເລີຍບໍ່ນີ້ນະ? ມັນເຮົາຈູງກັນກັບເອື້ອຍຫັ້ນນີ້. ໂອ້ ມີນຳກັນຈັກຄົນອັນນີ້ ເຮັດອັນນີ້? ເຮັດນີ້ ສອງຫຼັງເຮືອນເຮັດຈູງກັນ. ສອງຄອບຄົວ. ວ້າ ເນາະ ຖືວ່າກວ້າງເນາະ. ອັນປີທີ່ແລ້ວນີ້ກໍເລີຍ ບໍ່ໄດ້ ປີນີ້ໝົດ ນ້ຳຖ້ວມໝົດ. ອັນນີ້ບໍ່? ໄດ້ຫຍັງເລີຍ. ອໍ ບໍ່ ເຈົ້າປູກໃກ້ຫ້ວຍເນາະ. ປູກໃກ້ຫ້ວຍໃກ້ຮ່ອງມັນບໍ່ໄດ້ເນາະ. ເອົາ ສະບາຍດີເນາະ ພີ່ນ້ອງເອີຍ ເບິດສູ່ຄູ່ສູ່ຄົນເດີເນາະ. ປີແລ້ວຊິບໍ່ໄດ້ເລີຍ. ນ້ຳຖ້ວມບໍ່ໄດ້ເດ້ເນາະ. ອັນຜູ້ນີ້ນັ້ນເອື້ອຍບໍ່? ເອື້ອຍ ແລະຜູ້ນີ້ນັ້ນນ້ອງເນາະ ເຮັດນຳກັນ. ມາແຕ່ບ້ານໃດເກາະ ເຮົາລືມຖາມເດ້ນີ້ນະ. ເຮົາຢູ່ບ້ານພະລອງນີ້. ບ້ານພະລອງນີ້ບໍ່? ໂດຍ. ບ້ານພະລອງນີ້ມີຈັກຄອບຄົວນີ້? ບໍ່ຈັກເດ້. ຮອດບໍ່ 100? ບໍ່ຮອດ 100 ໄດ້ 20 ຫຼັງຄອບຄົວ. 20 ປາຍຄອບຄົວເນາະ. ເນາະ ຊ່ອຍກັນເນາະ. ມີຫຍັງໃສ່ໃນກະບຸງກະຕ່ານີ້? ຕະປູ. ໂອ້ຍເນາະ ຊິພາກັນເມືອຈັກໂມງບັດນີ້ແມ່ ຢູ່ເຮືອນ? ປະມານ 5 ໂມງພຸ້ນແລ້ວ. 5 ໂມງແລງ. ໂອ້ຍ ຊິໄປທາງດຶງຂຶ້ນອັນນີ້ເນາະ ເປັນງ່າຍໄດ໋ນີ້. ເອົາ ເຮັດ. ຕ້ອງເຮັດຫຼັກໃໝ່ເດ້ນີ້ເນາະ. ມັນລົ້ມໝົດແຫຼະ. ຈັກໜ້ອຍເອົາແປ້ງເລີຍ. ເອົາຫຼັກໃໝ່ອີກ. ຄັນບໍ່ເຮັດກໍງົວຄວາຍກໍເຂົ້າໄປກິນເນາະ. ປົກກະຕິແຫຼະ ຮົ້ວສວນກະ. ໂອ້ ແຮງແທ້. ອັນ ໃຜໃສ່ນັ່ງຢູ່ລົດຈັກນະ ລູກເຈົ້າບໍ່? ລູກຊາຍເຈົ້າເນາະ. ອໍ ອັນລາວເຂົ້າໂຮງຮ່ຳໂຮງຮຽນຢູ່ບໍ່ລູກເຈົ້າ? ໂຮງຮຽນກະມັນເຂົ້າ ມ.1 ແລ້ວກໍມັນອອກ ກໍຢາກຮຽນອີກ. ເອົາ ນີ້ເນາະ ຄ່ຳຈັກໜ້ອຍຈັ່ງພາກັນເມືອເນາະ. ຮົ້ວສວນກະແມ່ນບໍ່ເລີຍເນາະ ກວ້າງແທ້ນີ້ ປາດ ສຸດຮອດແສງຕາອັນນີ້. ໂພດດີເນາະ ອັນນີ້ເນາະ. ເອົາເນາະ ຄ່ອຍເຮັດໄປ ດຽວກໍແລ້ວດອກເນາະ. ປູກມັນຊື້ເຂົ້າກິນ. ປູກມັນຊື້ເຂົ້າກິນ. ຂາຍ. ໂອ້ຍ ເຂົ້າປີ ເອົາມາຫຍັງນະ ໂຄຍໜູບໍ່ຢູ່ໃນນະ? ມັນຄືແປນຄັກແທ້ນີ້. ເອົາ ຕາມນັ້ນແຫຼະເນາະ. ກຳລັງເຮັດຮົ້ວພີ່ນ້ອງເນາະ ກຳລັງ ພໍ່ນ້ອງປຽວກຳລັງຊິເດີນທາງເຂົ້າໄປບ້ານຫຍັງແຫຼະພີ່ນ້ອງເອີຍ ລືມແລ້ວເນາະ. ພໍດີພົບເຈີທາງນ້ອງແມັກ ນ້ອງແມັກ ແລ້ວກະມີພີ່ນາງ ແລ້ວກະເອື້ອຍລາວທີ່ວ່າມາຊອກຫາແນວຢູ່ແນວກິນຫັ້ນແຫຼະພີ່ນ້ອງເອີຍ ມື້ນັ້ນພີ່ນ້ອງເນາະ. ກໍເລີຍໄດ້ຊ່ວຍເຫຼືອເບື້ອງຕົ້ນໄປກ່ອນ ອາຫານແຫ້ງ ແນວຢູ່ແນວກິນເນາະ. ຫຼັງຈາກລົງຄລິບໄປເນາະພີ່ນ້ອງເນາະ ພໍດີວ່າມີທາງຜູ້ໃຫຍ່ຈາກຝັ່ງໄທເນາະ ເພິ່ນໄດ້ຕິດຕໍ່ມາວ່າ ຢາກໃຫ້ທາງໝູ່ຊຽງນີ້ຖາມທາງນ້ອງເພິ່ນແດ່ວ່າເນາະ ທຶນ ຢາກຊ່ວຍທຶນການສຶກສາເນາະ ຫຼືວ່າຢາກຊ່ອຍຈັກກະຍານເນາະ ແຕ່ວ່າບໍ່ຮູ້ວ່າຊິເລືອກອັນໃດນະພີ່ນ້ອງເນາະ. ເອົາ ກໍເລີຍບໍ່ຊຽງກໍເລີຍວ່າ ຖ້ານັ້ນດຽວບໍ່ຊຽງຊິຖາມທາງນ້ອງເພິ່ນເອງເນາະ ຖ້າວ່າຂາດທຶນການສຶກສາການຮຽນກໍຈັ່ງມອບໂຕນີ້ ຖ້າວ່ານ້ອງເພິ່ນຢາກໄດ້ລົດຖີບກໍ ຫຼືວ່າຈັກກະຍານກໍຈັ່ງວ່າກັນອີກເທື່ອໜຶ່ງເນາະ. ອັນນີ້ບໍ່ຊຽງກໍເລີຍຈະນຳຕາມທາງນ້ອງເພິ່ນ ຖາມເບິ່ງຖາມໄຖ່ເບິ່ງນຳກັນເນາະພີ່ນ້ອງເນາະ. ນ້ອງແມັກເນາະ ທີ່ວ່ານີ້ແຫຼະ ບໍ່ຊຽງຈອດຢູ່ນີ້ແຫຼະພີ່ນ້ອງ ເປັນຄລິບທີ່ເຂົາຜ່ານມາປະມານ 2 ອາທິດປາຍແລ້ວພີ່ນ້ອງເນາະ 2 ອາທິດປາຍແລ້ວ. ເອົາ ດຽວເຮົາໄປບຸກເບິ່ງນຳກັນຢູ່ບ້ານເຮືອນຊານຂອງທາງນ້ອງເພິ່ນ ຈັກຊິຢູ່ ຫຼືວ່າຈັກແນວໃດເນາະ ດຽວຖາມພູດຄຸຍເບິ່ງນຳກັນເນາະພີ່ນ້ອງເນາະ. ນີ້ກໍບັນຍາກາດຢູ່ຫ້ວຍຢູ່ຮ່ອງ ເສັ້ນຕາດສະແລນພຸ້ນແຫຼະພີ່ນ້ອງເອີຍ ທາງນີ້ກໍເນາະ ເຂົ້າໄປໃນອີກເລິກກໍ ໂອ້ຍ ເລື່ອງຢູ່ໄດ໋ພີ່ນ້ອງເນາະ ຖ້າຍາມຟ້າຍາມຝົນນີ້ກໍ ຄັນໃນຊ່ວງນີ້ມັນກໍຟ້າຝົນກໍບໍ່ໄດ້ຕົກເນາະ. ຫັ້ນແຫຼະພີ່ນ້ອງເນາະ ໄປພົບໄປເຈີນຳກັນເນາະ ຫຼາຍຄູ່ຫຼາຍຄົນວ່າ ໂອ້ຍ ນ້ອງແມັກນີ້ຄືໃຜເດ້ເນາະ ເພາະວ່າເຮົາຖ່າຍແຄ່ຄັ້ງແລກພີ່ນ້ອງເນາະ ແລ້ວກໍມີຜູ້ໃຫຍ່ຢາກໃຫ້ຖາມນະພີ່ນ້ອງເນາະ. ໄປ ຕາມນັ້ນແຫຼະພີ່ນ້ອງ ໄປເບິ່ງນຳກັນ ຈັກຊິພົບຊິເຈີຫຼືບໍ່ເນາະ ບ້ານເຮືອນຊານຂອງທາງນ້ອງເພິ່ນພຸ້ນແຫຼະພີ່ນ້ອງເນາະ. ເອົາ ພີ່ນ້ອງເນາະ ປ້າ ມືດແທ້ມືດວ່າ ອາກາດມັນໜາວ ຂະໜາດຢູ່ບ້ານບໍ່ຊຽງກໍຍັງລົມພີ່ນ້ອງເນາະ ລົມບືໆເລີຍ. ເອົາເນາະ ກະນີ້ແຫຼະພີ່ນ້ອງເນາະ ມາເບິ່ງນຳກັນ ທາງນ້ອງເພິ່ນນີ້ຢູ່ບໍ່ເນາະນີ້ເນາະ ທາງນ້ອງແມັກເນາະ. ເອົາ ຢູ່ພໍດີເລີຍຊະເນາະ. ເອົາ ສະບາຍດີນ້ອງຫຼ້າ. ສະບາຍດີ. ຈຳລາວບ່າວໄດ້ຢູ່ບໍ່? ໄດ້ ໄດ້ຢູ່ເນາະ. ໂອເຄ ເອົາ ຊັ້ນລາວບ່າວຫຍິບໄມ້ໜ່ອຍເດີ. ມື້ນີ້ໄປໂຮງຮຽນບໍ່ມື້ນີ້? ໄປ. ໂອ້ ມັນຄືໜາວສະແງດແທ້ນີ້ເນາະ ຕາຈົນແຂງໝົດແລ້ວອັນນີ້. ອັນບໍ່ຫຍັງຄົນຄືຫຼາຍແທ້ ເພິ່ນມາຫຍັງນີ້ເນາະ? ບໍ່ຮູ້ບໍ່ ເຮົາຫາກໍມາແຕ່ໂຮງຮຽນ. ເຈົ້າຮຽນຢູ່ໃສເກາະ? ບ້ານດົງ. ຂ້າມບົງສາມແຍກພຸ້ນບໍ່? ແລ້ວກໍແວ່ໄປທາງພີ້ເດ້ ໃກ້ໆວັດ ໂຮງຮຽນໃກ້ວັດ. ໂຮງຮຽນໃກ້ວັດ. ອໍ ລຸ່ມລົງໄປທາງຂົວເຊພຸ້ນບໍ່? ມັນຫົວອູ່ພຸ້ນບໍ່? ບໍ່ ວັດນີ້ນະ. ຂຶ້ນໄປນີ້ບໍ່? ໂດຍ. ບໍ່ແມ່ນໂຮງຮຽນໝ່ອງທາງອັນໄປບ້ານດົງໝ່ອງລຸ່ມພຸ້ນ ບໍ່ແມ່ນບໍ່? ບໍ່ແມ່ນ. ໂຕຂຶ້ນໄປນີ້ແມ່ນເນີນນີ້ເນາະ? ໂດຍ. ໂອເຄ ເອົາເນາະ ອັນພຸ້ນບໍ່ ເຮືອນຫຼັງເຈົ້າຫຼັງນັ້ນບໍ່? ໂດຍ. ເຮືອນລາວກໍຫຼັງໃຫຍ່ພີ່ນ້ອງເນາະ ແຕ່ວ່າກໍຢູ່ນຳກັນຈັກຄົນເກາະທັງເບິດນະ? 12 12 ຄົນ. ໂດຍ. ກໍຍັງຮ່ຳຍັງຮຽນຢູ່ເຈົ້າກໍເນາະ. ໂດຍ. ອັນໃຫ້ທາງນ້ອງໆເພິ່ນອອກໄປພີ້ນະ ຢ້ານວ່າເພິ່ນບໍ່ໃສ່ສົ້ງເສື້ອຜ້ານະ. ແປັບໜຶ່ງເດີ. ມາຕໍ່ກັນຢູ່ເຮືອນທາງນ້ອງເພິ່ນພີ່ນ້ອງເນາະ. ເຮືອນກໍຫຼັງໃຫຍ່ຢູ່ ແຕ່ວ່າເນາະ ເກົ່າແລ້ວເນາະ ເຮືອນແບບເຮືອນໂບລານພີ່ນ້ອງ ລຸ້ນສະໄໝກ່ອນ. ມາຍາມໃດເຮືອນເຈົ້ານີ້ຄົນຄືແກ່ນແທ້ ຄືຫຼາຍແທ້? ບໍ່ຮູ້ຈັກເຂົາເຮັດຫຍັງ. ເອົາ ຈັ່ງວ່າກັນເນາະພີ່ນ້ອງເອີຍ ທັງເດັກນ້ອຍທັງຜູ້ໃຫຍ່ເນາະ ແຕກສວດໆຢູ່. ໂດຍ. ບໍ່ໄດ້ໄປຫາສອນບໍ່ບັດນີ້? ໄປຮຽນ. ໄປຮຽນ. ໂດຍ. ມື້ໃດໄປສອນບັດນີ້ລະ? ພັກກໍໄດ້ໄປສອນ. ໜາວນີ້ຊິໄປໄດ້ບໍ່? ຈັກແຫຼະ ແນວວ່າສາຍລຸຍສາຍມັກຫາສອນເນາະ. ບາງເທື່ອ ຫາຢູ່ຫາກິນ. ມື້ນັ້ນອ້າຍມາຫາເຮົາແມ່ນບໍ່? ແມ່ນ ອ້າຍມາຮອບໜຶ່ງແລ້ວ ແຕ່ວ່າທາງແມ່ເພິ່ນບອກວ່າເຈົ້າໄປບ້ານຫຍັງເກາະມື້ນັ້ນນະ? ໄປບ້ານຕາແຫຼ ເຮົາໄປດອງເຂົາ ໄປຊ່ອຍວຽກ ໄປຊ່ອຍງານດອງເນາະ. ໂດຍ. ເຮືອນນ້າສາວ. ອັນເພິ່ນກໍຫຼິ້ນນ້ອຍນະ. ແມ່ນ. ໂອເຄ ເອົາເນາະ ໂອ້ຍ ຕອນນີ້ກໍຍັງຮ່ຳຍັງຮຽນຢູ່ ອັນ ມໍໃດເກາະ ບໍ່ຊຽງລືມລະ? ມໍ 1. ມໍ 1. ໂດຍ. ຄິດວ່ານີ້ຄິດວ່າຊິຮຽນຮອດມໍໃດລະ? ມໍ 4. ຮອດມໍ 4. ໂດຍ. ອ່ານອອກຂຽນໄດ້ຄົບແລ້ວເນາະ. ໂດຍ. ໄຄດອກໃສ່ເປັນຫຍັງ ແມ່ນ ມໍ 1 ແລ້ວຍັງອ່ານອອກຂຽນບໍ່ໄດ້ນີ້ ໂອ້ຍ ບໍ່ປານໃດແຫຼະເນາະ. ອັນພໍ່ກັບແມ່ໄປໃສຊະ ຄືງຽບແທ້? ແມ່ໄປບ້ານອັນນັ້ນ ໄປບ້ານເຮືອນແມ່ເຖົ້າ ເມືອບ້ານ. ບ້ານເຮືອນແມ່ເຖົ້າ. ໂດຍ. ອັນພໍ່ໄດ້ຊະ? ພໍ່ໄປວຽກແລ້ວ. ເຮັດວຽກແຖວນີ້ບໍ່? ໂດຍ. ເອົາເນາະ ກະພໍດີວ່າອ້າຍເຂົ້າມາກະໃນນາມຈຸດປະສົງຂອງທາງຜູ້ໃຫຍ່ ເພາະຖ່າຍຄລິບລົງໄປມື້ນັ້ນ ແລ້ວທາງເພິ່ນຢູ່ຝັ່ງໄທ ແລ້ວເພິ່ນຝາກໃຫ້ອ້າຍມາຖາມ. ໂດຍ. ອັນນ່າ ທາງນ້ອງຫຼ້ານີ້ໄປໂຮງຮຽນນີ້ຍ່າງໄປຊັ້ນບໍ່? ໂດຍ ຍ່າງໄປ. ຖ້າວ່າມີຈັກກະຍານປັ່ນຊີ້ນີ້ ຊິປັ່ນຢູ່ບໍ່ ຫຼືວ່າຍ່າງເອົາ? ວ່າຍ່າງເອົາກໍໄດ້. ຍ່າງເອົາກໍໄດ້ເນາະ. ໂດຍ. ອັນແບບວ່າເປັນອຸປະກອນການຮຽນໄດ້ຊະ ແບບຊີ້ໄດ້ຊະລະ ແບບທຶນການສຶກສານະ ໄປແຕ່ລະມື້ນີ້ໃຊ້ຈ່າຍເບິດເທົ່າໃດ? ກໍບໍ່ໄດ້ໃຊ້ຈ່າຍອີ່ຫຍັງ ຄັນອາຈານເກັບກະແມ່ເອົາໃຫ້ເງິນ. ເທົ່າໃດເກາະ? ບາງເທື່ອອາຈານກໍເກັບຄ່າ ຕອນນັ້ນຄ່າໄປຊື້ນີ້ 15 ພັນ. 15 ພັນ. ໂດຍ. ອໍ 15 ພັນນີ້ແລ້ວແຕ່ແບບບາງເພິ່ນເກັບຈັ່ງຊີ້ບໍ່? ບໍ່ໄດ້ເກັບຕະຫຼອດບໍ່? ບໍ່ໄດ້ເກັບຕະຫຼອດ ເກັບແຕ່ເທື່ອດຽວ. ເອົາງ່າຍໆເລີຍກະ ທີ່ວ່າແບບເຈົ້າໄປໂຮງຮ່ຳໂຮງຮຽນນີ້ຕ້ອງການໃຊ້ຫຍັງຫັ້ນນະຕອນນີ້ ຫຼືວ່າຄືທີ່ເຈົ້າຈຳເປັນ? ທີ່ຈິງເຮົາຢາກໄດ້ລົດຄືກັນ ແບບຕ້ອງການຢາກໃຊ້ລົດໄປໂຮງຮຽນ. ເປັນລົດຈັກນະບໍ່? ໂດຍ. ອໍ ເພາະວ່າລົດຈັກກະລາຄາກະຈະສູງເນາະ. ໂດຍ. ແຕ່ວ່າເປັນປຶ້ມເປັນມິກເປັນຊອງຊີ້ນະ ພໍມີຢູ່ແມ່ນບໍ່ລະ? ມີແລ້ວ. ອໍ ອັນເງິນໄປໂຮງຮຽນແຕ່ລະມື້ໄດ້ໃຊ້ຈ່າຍມື້ເທົ່າໃດ? ບາງມື້ເຮົາ ບາງວັນທິດວັນເສົາເຮົາຫາປີ້ຂາຍໃຫ້ເຂົາກໍໄດ້ຢູ່ ມື້ລະ 20 ພັນ ແຕ່ວ່າເຮົາຖືມື້ລະ 10 ມື້ລະ 5 ພັນ. ຂາຍຫຍັງເກາະ? ຂາຍປີ້. ຂາຍປີ້. ໂດຍ. ຂາຍຫົວປີ້ກ້ວຍນີ້ບໍ່? ໂດຍ. ອໍ ເຂົາຊື້ຢູ່. ຂາຍປີ້ບາງເທື່ອຄັນໄດ້ຫຼາຍກະປະມານ 50-60 ພັນ. ໂອ້ ກະພໍໄດ້ຢູ່ເດ້ນີ້ເນາະ. ໂດຍ. ຖືວ່າອາຊີບເນາະ ບໍ່ໄດ້ຂາຍເລກຂາຍຫຍັງບໍ່? ເບິ່ງຄົນຊ່ວງຊິແບບມີແວວ ຄືຂາຍເລກຂາຍຫຍັງແທ້ເຈົ້າ ບໍ່ໄດ້ຂາຍເລກບໍ່? ບໍ່. ແຕ່ວ່າຄືເວົ້າລາວໄດ້ຊັດແທ້. ກໍຢູ່ໃກ້ລາວ. ແຕ່ວ່າພໍ່ແມ່ໄດ້ຈະເປັນຄົນອັນນີ້ບໍ່? ຄົນລາວທົ່ງຄືກັນ. ເປັນຄົນລາວທົ່ງໝົດເລີຍບໍ່? ໂດຍ. ແຕ່ວ່າເວົ້າລາວໄດ້ເນາະ. ໂອ້ຍ ດີພີ່ນ້ອງເນາະ. ແຕ່ກ່ອນນີ້ກະເຮືອນຫຼັງຢູ່ຂ້າງຫຼັງນີ້ກະຕຶກທາງບ່າວວິນນີ້ໄດ້ມາແຕ່ກີ້ເນາະ ແມ່ນບໍ່? ໂດຍ ມາຕະຫຼອດຕອນນັ້ນ. ເພິ່ນມາຊ່ອຍຫຍັງເກາະເຂດຢູ່ນີ້ນະ? ຊ່ອຍເຮັດເຮືອນນີ້. ເຮັດເຮືອນຫຼັງນີ້ບໍ່? ໂດຍ. ແຕ່ວ່າຊ່ວງນີ້ເພິ່ນກໍບໍ່ໄດ້ຄ່ອຍມາແລ້ວຊ່ວງນີ້ເນາະ. ໂດຍ. ເອົາ ທາງນັ້ນແຫຼະພີ່ນ້ອງ ກໍອັນບໍ່ໄດ້ປູກຜັກປູກຫຍັງນີ້ບໍ່ລະ? ປູກ ປູກຢູ່ຫ້ວຍ. ຜັກເຈົ້ານະ? ໂດຍ. ຢູ່ຫ້ວຍ ຮິມຫ້ວຍອາມົງຫຼາຍໆ ເຫັນບໍ່? ໂອ້ ບໍ່ໄດ້ປູກຢູ່ເຮືອນ. ປູກ ຄັນຊິເວົ້າກໍຫ້ວຍຕາມປູກຕາມເຊເນາະ. ໂດຍ. ອັນວ່າອັນເຈົ້າຊິຫົດຈັກໂມງ ຊິໄປຫົດຜັກນະ? ປະມານ 4 ໂມງ. 4 ໂມງບໍ່? ໂດຍ. ເບິ່ງກ່ອນຄ່ະພີ່ນ້ອງເນາະ ຖ້າມີເວລາຈະໄປເບິ່ງຢູ່ຈັກໜ້ອຍຫັ້ນນະ. ເຈົ້າໄປຫົດຊຸມື້ບໍ່ນີ້ນະ? ບາງມື້ກໍບໍ່ໄດ້ໄປ. ບາງມື້ກໍໄປ. ແລ້ວແຕ່ເນາະ. ໂດຍ. ໜຶ້ງເຂົ້າແລ້ວບໍ່ສາລະ? ຍັງ. ຍັງບໍ່ທັນໄດ້ໜຶ້ງຢູ່. ໂດຍ. ໂອ້ ຢາກສຽງດັງແດ່ເດີພີ່ນ້ອງເນາະ ທາງນ້ອງເພິ່ນພາກັນແລ່ນຫຼິ້ນຢູ່. ອັນທາງອັນບ່າວນີ້ລາວເປັນກັບທາງຍາດເຈົ້າບໍ່ຊັ້ນ? ອັນນີ້ກໍເຫັນລາວເລື້ອຍຢູ່ນີ້ພີ່ນ້ອງເນາະ. ແຕ່ວ່າສ່ວນຫຼາຍໃນຊ່ອງຂອງທາງບ່າວວິນນີ້ເນາະ ກ່ອນໜ້າ ໂດຍ ມາຊ່ອຍເປັນເບື້ອງຕົ້ນ. ລົມໜາວເນາະ ລົມເຢັນລົມໜາວພີ່ນ້ອງເອີຍ. ຊິເຮັດເຮືອນໃໝ່ບໍ່ນີ້? ໄມ້ຄືຫຼາຍແທ້ລະ. ອ້າຍເຮົາຊິເຮັດເຮືອນໃໝ່. ເອົາເປັນໄມ້ຂອງອ້າຍບໍ່? ໂດຍ. ປ້າ ຊິຫຼັງໃຫຍ່ບໍ່ແມ່ນງ່າຍເດ້ນີ້ເນາະ. ສ່ວນຫຼາຍເຂົາເຈົ້ານີ້ເຮັດເອົາໄປເອົາແຮງເນາະ ດຽວນີ້ກະເອົາແຮງ ໂດຍ ຂຸດໝອກຂຸດມັນ. ເຈົ້າກໍບໍ່ໄດ້ໄປບໍ່? ບໍ່ ເຮົາຮຽນ. ເຂົ້າໂຮງຮຽນເນາະ. ມື້ວັນທິດວັນເສົາ ຄັນມີເວລາກໍໄປ. ຢູ່ບ້ານນີ້ເພິ່ນກໍເອົາແຮງຄືກັນບໍ່? ໂດຍ ເອົາແຮງຄືກັນ. ແບບຊ່ອຍກັນເນາະ. ນີ້ແຫຼະພີ່ນ້ອງເອີຍ ທາງນ້ອງແມັກເນາະ ນ້ອງແມັກແທ້ໆບໍ່? ວ່າພໍ່ນ້ອງເພິ່ນຄືຫຼຽວມື້ນັ້ນພີ່ນ້ອງ ທີ່ວ່າໄປພໍ້ຢູ່ຫາຢູ່ຫາກິນມື້ນັ້ນແຫຼະເນາະ. ໂດຍ. ອັນເຈົ້າໄປກັບໃຜກໍມື້ນັ້ນນະ? ກັບນ້າສາວ ກັບສາວ. ກັບສາວ. ໂດຍ. ຄັນຊິເວົ້າກັບອັນເປັນພີ່ນາງບໍ່? ເປັນເອື້ອຍບໍ່? ບໍ່ ເປັນເມຍຂອງບ່າວ. ເປັນເມຍຂອງນ້າບ່າວ. ໂດຍ. ອໍ ຂອງເອື້ອຍຫັ້ນແຫຼະເນາະ ຄັນຊິເວົ້າກັນ. ນະ ກະຢາກເຫັນມຸມທີ່ໝ່ອງຂອງປູກຂອງຝັງພຸ້ນແຫຼະພີ່ນ້ອງ ສວນຜັກສວນຫຍ້າ ແຕ່ວ່າຫາກຢ້ານວ່ານ້ອງເພິ່ນຍັງບໍ່ທັນພ້ອມ ບໍ່ໄດ້ໄປຫົດດຽວນີ້ບໍ່? ຈັກໜ້ອຍບໍ່ຊະ? ບໍ່ໄປ ໂດຍ. ລົດອ້າຍຈອດໄວ້ຊີ້ກໍໄດ້ຢູ່ບໍ່? ໄດ້. ໄດ້ຢູ່ດອກເນາະ. ໂດຍ. ອັນວ່າສວນຜັກຢູ່ພຸ້ນນັ້ນ ເຂົາເຈົ້າກໍປູກເບິດທຸກຄົນບໍ່ຢູ່ຫັ້ນ? ປູກເບິດທຸກຄົນ ຫຼາຍຄົນເຂົາປູກ. ສຽງຢາກດັງເລີຍພີ່ນ້ອງ ເດັກນ້ອຍຫຼາຍກັບອັນນີ້ແດ່. ອັນເຈົ້າບໍ່ໄດ້ໜຶ້ງເຂົ້າດຽວນີ້ບໍ່? ຈັກໜ້ອຍບໍ່? ໂດຍ. ຈັກໜ້ອຍຈຶ່ງໜຶ້ງ. ຈັກໜ້ອຍຈຶ່ງໜຶ້ງເນາະ. ໂດຍ. ອໍ ຢູ່ນຳກັນຕັ້ງ 12 ຄົນເນາະ. ເຈົ້າຄົນທີເທົ່າໃດເກາະ? ທີສີ່. ຄົນທີສີ່. ໂດຍ. ຄົນທີສີ່ ຍັງ ອັນ ເຈົ້າມີນ້ອງນຳກັນຈັກຄົນຊະ? ສອງ. ສອງຄົນບໍ່? ສອງຄົນນີ້ກໍເຂົ້າໂຮງຮຽນແລ້ວບໍ່? ໂດຍ ເຂົ້າໂຮງຮຽນຄືກັນ. ເຂົ້າໂຮງຮຽນຄືກັນເນາະ. ເອົາ ສາມີ ແຕ່ວ່າດຽວຈັ່ງວ່າກັນ ອັນ ດຽວຈະໄປເບິ່ງ ຫົດສວນຜັກເນາະ. ອັນນັ້ນໄປເອົາອັນນີ້ນຳລົດໂອເຊນີ້ກໍໄດ້ ອັນນັ້ນຂອງຝາກນີ້ໄປໜ່ອຍ ເອົາໃຫ້ທາງນ້ອງເພິ່ນກ່ອນ. ໂອ້ຍ ສຽວເດັກນ້ອຍເດ້ ບໍ່ໃສ່ສົ້ງໃສ່ເສື້ອນີ້ ລາຍແລ້ວນີ້. ໂອ້ ອັນນີ້ເຮືອນນ້ອງເພິ່ນ ອັນນີ້ນີ້ເນາະ ນີ້ເນາະ. ອັນນີ້ບ້ານຫຍັງເກາະເນາະ? ຮະ? ບ້ານຫຍັງເກາະນີ້ນະ? ບ້ານພະລອງ. ພະລອງ. ເອົາ ຢູ່ໃນເພິ່ນກໍຄືວ່າພະລອງ ພະລອງນອກ ອັນນັ້ນພະລອງໃນ. ອັນນີ້ພະລອງນອກບໍ່? ໂດຍ. ອັນນັ້ນໃນເນາະ. ໄປຊື້ອັນກັບເຂົ້າອັນນີ້ມາແລ້ວ ຍັງບໍ່ທັນໄດ້ນີ້ຢູ່ພີ່ນ້ອງ. ມີຂອງຫວານນຳ. ຫັ້ນລະ ຫັ້ນລະ ນ້ອງແມັກເນາະ. ຂອບໃຈ. ອັນນ່າ ຍັງບໍ່ທັນໄດ້ນັ້ນລະ ເພາະບໍ່ຊຽງຫາກໍຊື້ມາ. ໂດຍ. ເປັນເສັ້ນ ແລ້ວກໍມີຂອງຫວານໃຫ້ຢູ່ນີ້ນະ. ໂອເຄ ເອົາ ດຽວອັນນີ້ທາງຜູ້ໃຫຍ່ເພິ່ນຝາກໃຫ້ມາຖາມເນາະ ແລ້ວກໍດຽວອ້າຍຊິແຈ້ງເພິ່ນອີກເທື່ອໜຶ່ງວ່າເພິ່ນຊິຫາແນວທາງຊ່ອຍເຈົ້າແບບໃດ ເພາະເພິ່ນຕິດຕໍ່ມາ ອ້າຍກໍເລີຍມາຖາມກ່ອນເນາະ. ໂດຍ. ເອົາ ດຽວຈັ່ງໄປຕໍ່ກັນໃນຊ່ອງຂອງທາງບໍ່ຊຽງພີ່ນ້ອງເນາະ. ດຽວໃຫ້ທາງນ້ອງເພິ່ນພາໄປປ່ຽນບັນຍາກາດ ໃຫ້ເບິ່ງຫົດຜັກຫົດຫຍັງນຳກັນເນາະ. ເອົາ ສະບາຍດີທາງພີ່ນ້ອງກ່ອນກໍໄດ້ລະ. ສະບາຍດີ. ໂດຍ ດຽວເອົາໄມ້ມາໃຫ້ອ້າຍກ່ອນກໍໄດ້. ດຽວເອົານີ້ຂຶ້ນໄປໄວ້ກ່ອນກໍໄດ້ເດີ. ໂອເຄ ນະ ຕາມນັ້ນລະພີ່ນ້ອງເນາະ. ຖືວ່າເປັນອີກເຄສໜຶ່ງອັນນີ້ກັນເນາະ ທີ່ຜູ້ໃຫຍ່ຝາກມາຖາມຂ່າວເນາະ ເລື່ອງລາວໃນການທຶນການສຶກສາ ການຮ່ຳການຮຽນ. ແລ້ວກໍດຽວທາງພໍ່ນ້ອງເປວຊິແຈ້ງທາງໜ້າເພິ່ນອີກເທື່ອໜຶ່ງພີ່ນ້ອງເນາະ ວ່າຊິຊ່ອຍທາງນ້ອງເພິ່ນແນວທາງໃດເນາະພີ່ນ້ອງເນາະ. ເອົາ ດຽວໄປຕໍ່ກັນໃນຊ່ອງຂອງທາງບໍ່ຊຽງເນາະພີ່ນ້ອງເນາະ. ດຽວໃຫ້ນ້ອງເພິ່ນພາໄປເບິ່ງໝ່ອງຂອງປູກຂອງຝັງຢູ່ຕາມຮິມເຊເນາະພີ່ນ້ອງເນາະ. ຫົດຜັກຫົດຂອງປູກຂອງຝັງຕາມພີ່ນ້ອງຢູ່ບ້ານພະລອງເນາະ. ນີ້ບ້ານພະລອງເນາະພີ່ນ້ອງເນາະ. ເອົາເນາະ ບາຍບາຍເດີພີ່ນ້ອງເດີເນາະ. ພົບເຈີກັນໃນຄລິບໜ້າເນາະ. ຄລິບນີ້ລາແລ້ວພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີ.